ໃນໂອກາດຕໍ່ໄປ, ຂໍຮຽນເຊີນຄະນະກຳມະການຜູ້ຕາງໜ້າຈາກຄະນະເລຂາທິການສະພາແຫ່ງຊາດ ໄດ້ໃຫ້ກຽດອອກມາປະຈຳໜ້າທີ່ ເພື່ອທຳການອອກເລກລາງວັນສະຫຼາກພັດທະນາ 5/45. ຂໍຮຽນເຊີນ. ສະຫຼາກພັດທະນາ 5/45 ຊື້ຫ້າໝາຍເລກໃນໜຶ່ງເກມ ມູນຄ່າ 1000 ກີບ ສາມາດລຸ້ນໄດ້ຫ້າລາງວັນ. ລາງວັນທີ 1 ຕ້ອງຖືກຫ້າໝາຍເລກ ສີ່ເລກໜ້າຈະສະຫຼັບຢູ່ຕຳແໜ່ງໃດກໍໄດ້, ໜຶ່ງເລກທ້າຍຕ້ອງຖືກກັບຜົນອອກ. ມູນຄ່າລາງວັນຕ່ຳສຸດ 1 ຕື້ກີບ. ຖ້າມີເງິນລາງວັນສະສົມແມ່ນຈະໄດ້ບວກເພີ່ມ. ສະຫຼາກພັດທະນາ 5/45 ໜ່ວຍທີ 1 ໄດ້ແກ່ໝາຍເລກ 15 ໝາຍເລກ 15. ລາງວັນທີ 2 ຕ້ອງຖືກສີ່ໝາຍເລກ, ສາມເລກໜ້າຈະສະຫຼັບຢູ່ຕຳແໜ່ງໃດກໍໄດ້, ໜຶ່ງເລກທ້າຍຕ້ອງຖືກກັບຜົນອອກ. ລາງວັນລະ 5 ລ້ານກີບ. ໜ່ວຍທີ 2 ໄດ້ແກ່ໝາຍເລກ 11 ໝາຍເລກ 11. ລາງວັນທີ 3 ຕ້ອງຖືກສາມໝາຍເລກ, ສອງເລກໜ້າຈະສະຫຼັບຢູ່ຕຳແໜ່ງໃດກໍໄດ້, ໜຶ່ງເລກທ້າຍຕ້ອງຖືກກັບຜົນອອກ. ລາງວັນລະ 200,000 ກີບ. ໜ່ວຍທີ 3 ໄດ້ແກ່ໝາຍເລກ 18 ໝາຍເລກ 18. ລາງວັນທີ 4 ຕ້ອງຖືກສອງໝາຍເລກ, ໜຶ່ງເລກໜ້າຈະຢູ່ຕຳແໜ່ງໃດກໍໄດ້, ໜຶ່ງເລກທ້າຍຕ້ອງຖືກກັບຜົນອອກ. ລາງວັນລະ 20,000 ກີບ. ໜ່ວຍທີ 4 ໄດ້ແກ່ໝາຍເລກ 12 ໝາຍເລກ 12. ແລະ ລາງວັນພິເສດ ຕ້ອງຖືກຫ້າໝາຍເລກ ຈະສະຫຼັບຢູ່ຕຳແໜ່ງໃດກໍໄດ້, ລາງວັນລະ 10 ລ້ານກີບ. ການເບີກຈ່າຍລາງວັນສະຫຼາກພັດທະນາ 5/45 ແມ່ນ 30 ວັນ ນັບແຕ່ມື້ອອກເລກລາງວັນ. ແລະ ໜ່ວຍທີ 5 ໄດ້ແກ່ໝາຍເລກ 23 ໝາຍເລກ 23. ຂໍຂອບໃຈນຳຄະນະກຳມະການ. ການອອກເລກລາງວັນສະຫຼາກພັດທະນາ 5/45 ກໍໄດ້ສຳເລັດເປັນທີ່ຮຽບຮ້ອຍ. ຕໍ່ໄປແມ່ນຈະໄດ້ທວນຄືນຜົນການອອກເລກລາງວັນທັງໝົດໃຫ້ບັນດາທ່ານໄດ້ຮັບຊາບອີກຄັ້ງ. ຜົນການອອກເລກລາງວັນຫວຍພັດທະນາ ປະຈຳງວດທີ 32 ອອກຄ່ຳວັນທີ 19. ຂໍຂອບໃຈທຸກທ່ານທີ່ຮັບຊົມການປະກາດລາງວັນຂອງສະຫຼາກພັດທະນາ ແຮັບປີ້ 5/45.